ບໍລິສັດກຸ່ມໄທຊານຈຳກັດຜູ້ດຽວ ໄດ້ມອບລົດຊ່ວຍເຫຼືອລ້າລຸ້ນ V362 ຈຳນວນສອງຄັນ ລວມມູນຄ່າປະມານ 130,000 ໂດລາສະຫະລັດ ໃຫ້ແກ່ໜ່ວຍກູ້ໄພ 1628 ສະມາຄົມຈີນນະຄອນຫຼວງວຽງຈັນ ເພື່ອຮັບໃຊ້ບໍລິການຊ່ວຍເຫຼືອສັງຄົມໃນກໍລະນີມີເຫດຈຳເປັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ມີນາ 2026 ທີ່ສະມາຄົມຈີນນະຄອນຫຼວງວຽງຈັນ, ມອບໂດຍທ່ານ ຫຼິວ ຟາ ປະທານບໍລິສັດກຸ່ມໄທຊານ, ທ່ານ ຫຍູ ຢົງເທົາ ຜູ້ອຳນວຍການໃຫຍ່ ແລະ ຮັບໂດຍທ່ານ ບູລະພາ ສັນຕິຄົງຄາ ປະທານສະມາຄົມຈີນນະຄອນຫຼວງວຽງຈັນ. ສຳລັບລົດກູ້ໄພປະເພດເຄື່ອງຈັກກະຊວນ ຮຸ່ນ V362 ຈຳນວນສອງຄັນ, ລວມມູນຄ່າປະມານ 130,000 ໂດລາສະຫະລັດ. ຕົວລົດມີຈຸດເດັ່ນດ້ານສະມັດຕະພາບຂອງຈັກທີ່ຄົງທີ່ ແລະ ສາມາດຂັບເຄື່ອນໄດ້ດີໃນທຸກສະພາບຖະໜົນ, ພ້ອມທັງຕິດຕັ້ງອຸປະກອນກູ້ຊີບຂັ້ນພື້ນຖານ ແລະ ອຸປະກອນການຂົນສົ່ງຄົບຊຸດ ເພື່ອໃຫ້ແທດເໝາະກັບສະພາບຖະໜົນຕົວຈິງ ແລະ ຄວາມຕ້ອງການໃນການກູ້ໄພ, ເຊິ່ງຈະຊ່ວຍເພີ່ມປະສິດທິພາບໃນການຮັບມືກັບເຫດການສຸກເສີນ ແລະ ການສົ່ງຕໍ່ຄົນເຈັບໄດ້ເປັນຢ່າງດີ. ທ່ານ ບູລະພາ ສັນຕິຄົງຄາ ປະທານສະມາຄົມຈີນນະຄອນຫຼວງວຽງຈັນ ໄດ້ກ່າວວ່າ, ໜ່ວຍກູ້ໄພ 1628 ໄດ້ເຄື່ອນໄຫວຢ່າງຕັ້ງໜ້າໃນຂົງເຂດວຽກງານກູ້ໄພສຸກເສີນມາໂດຍຕະຫຼອດ, ບໍ່ວ່າຈະເປັນການຊ່ວຍເຫຼືອອຸບັດຕິເຫດຕາມທ້ອງຖະໜົນ ຫຼື ເຫດການສຸກເສີນຕ່າງໆ. ບັນດາອາສາສະໝັກໄດ້ເສຍສະຫຼະແຮງກາຍແຮງໃຈ ເພື່ອຮັບໃຊ້ສັງຄົມໂດຍບໍ່ຫວັງຜົນຕອບແທນ, ເພື່ອປົກປ້ອງຄວາມປອດໄພຂອງຊີວິດຊາວຈີນທີ່ອາໄສຢູ່ລາວ ແລະ ປະຊາຊົນທ້ອງຖິ່ນ. ການບໍລິຈາກໃນຄັ້ງນີ້ຈະຊ່ວຍປັບປຸງອຸປະກອນກູ້ໄພໃຫ້ທັນສະໄໝຂຶ້ນ, ຍົກລະດັບຄວາມໄວໃນການຕອບໂຕ້ເຫດການ ແລະ ເພີ່ມຄວາມສາມາດໃນການຊ່ວຍເຫຼືອຕົວຈິງຢູ່ພາກສະໜາມ.